ສະບາຍດີພີ່ນ້ອງ, ມື້ນີ້ເຮົາຊິພາພີ່ນ້ອງມາເອົາເຄື່ອງຢູ່ເມືອງພະລານໄຊເນາະ. ເມືອງພະລານໄຊ ມາແຕ່ບ້ານເຮົາຮອດເມືອງພະລານໄຊກະຄ່ອນຂ້າງໄກແຮງເລີຍ. ໄປພີ່ນ້ອງເນາະ, ພາພີ່ນ້ອງມາເອົາເຄື່ອງ ເອົາແວ່ນເນາະພີ່ນ້ອງ, ແວ່ນມາແຕ່ສັ່ງນຳອາຈານໂທນີ້ພີ່ນ້ອງເນາະ. ເອົາ ໄປພີ່ນ້ອງ ໄປ let's go. ແລະແລ້ວຕອນນີ້ເຮົາກໍມາຮອດເສັ້ນທາງດຳແລ້ວເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາເດີນທາງມາກໍຄ່ອນຂ້າງຈະຫຼາຍຊົ່ວໂມງເນາະພີ່ນ້ອງເນາະ, ກໍປະມານມາແຕ່ບ້ານເຮົາຮອດເສັ້ນທາງດຳກໍປະມານ 40 ກິໂລເນາະພີ່ນ້ອງເນາະ, ເພື່ອຊິມາຮອດເມືອງພະລານໄຊເນາະ. ກໍຄືຈຸດໝາຍປາຍທາງຂອງເຮົາກໍຄືໄປເອົາກະຈົກເນາະ, ໄດ້ສັ່ງມາແຕ່ນະຄອນຫຼວງວຽງຈັນເນາະ. ກໍຄືເຮົາຕ້ອງໄປຮັບເອົາເຄື່ອງຢູ່ເມືອງພະລານເນາະ, ເພາະວ່າມັນມີຂົນສົ່ງທາງນັ້ນເນາະພີ່ນ້ອງ. ທາງບ້ານເຮົາມັນບໍ່ມີຂົນສົ່ງເນາະ, ກໍຄືໄກແຮງເລີຍເນາະ. ກໍຄືມາແຕ່ບ້ານຮອດເສັ້ນທາງດຳນີ້ກໍ 40 ແລ້ວກໍຫຼັງຈາກນັ້ນເຮົາກໍເດີນທາງໄປອີກ 40 ກໍຄື 80 ກິໂລເນາະພີ່ນ້ອງເນາະ. ກໍຄ່ອນຂ້າງຈະໄກແຮງເລີຍໃນການເດີນທາງມື້ນີ້ເນາະ. ຫຼັງຈາກນັ້ນເຮົາກໍມາຮອດ ໃກ້ຈະມາຮອດເມືອງພະລານແລ້ວ. ຕອນນີ້ກໍຄືຮອດແລ້ວເນາະພີ່ນ້ອງເນາະ, ເພາະວ່າມັນມີຫຼັກສັນຍານອີ່ຫຍັງທຸກຢ່າງເນາະພີ່ນ້ອງ ຕົວນັ້ນເນາະ ທາງໜ້າເນາະ. ຫຼັງຈາກມາຮອດເມືອງພະລານໄຊແລ້ວ ເຮົາກໍມາແວ່ກິນເຂົ້າປຽກກັນຈັກໜ້ອຍໜຶ່ງ ເພາະວ່າເຕີມພະລັງເນາະ. ຫຼັງຈາກທີ່ເຮົາເດີນທາງມາກັນຄ່ອນຂ້າງຈະໄກແຮງເລີຍພີ່ນ້ອງເນາະ. ກິນເຂົ້າປຽກກັນເນາະພີ່ນ້ອງ. ຕອນນີ້ກໍຮອດເມືອງພະລານໄຊແລ້ວເນາະພີ່ນ້ອງເນາະ. ກໍຄືເຮົາບໍ່ໄດ້ໃສ່ກັນນັອກມາພີ່ນ້ອງ, ບໍ່ມີກັນນັອກມາ, ບໍ່ມີໝວກກັນນັອກ ກໍເລີຍຈະໜ້າກະພັງເນາະພີ່ນ້ອງເນາະ. ກິນເຝີພີ່ນ້ອງເນາະ, ກິນເຂົ້າປຽກ ກິນເຝີ. ຫິວເຂົ້າພີ່ນ້ອງ. ຫຼັງຈາກທີ່ເຮົາກິນເຂົ້າປຽກແລ້ວນະພີ່ນ້ອງເນາະ, ເຮົາກະຊິພາມາເດີນຕະຫຼາດ ຫຼືວ່າຍ່າງເລາະຕະຫຼາດຊື້ຜົນລະໄມ້ ຫຼືວ່າໝາກໄມ້ຕ່າງໆ. ອະງຸ່ນພີ່ນ້ອງ ຢູ່ເມືອງລາວເຮົາກະມີຄືກັນເນາະ ຜົນລະໄມ້ເນາະ. ນ້ອງຂອງ Channel. ໝາກມ່ວງນີ້ບໍ່ຫອມຂະໜາດເນາະ ໝາກມ່ວງຫອມຄັບ. ຕອນນີ້ກໍມາຮອດອະນຸສິດແລ້ວນະ. ແຫວນເນາະ ໃຫຍ່ໆເລີຍ. ນີ້ ຄຣີມ. ໄດ້ແລ້ວພີ່ນ້ອງເນາະ ນີ້ໃຫຍ່ເບີເລີ່ມເທີມລະ ພໍດີເນາະ ໃຫຍ່ຂະໜາດ ທັງງາມທັງໜາພີ່ນ້ອງເນາະ. ຜູ້ໃດຢາກໄດ້ພີ່ນ້ອງກະສັ່ງຊື້ໄດ້ເນາະ ນຳອາຈານ ອາຈານໂທນີ້ເນາະພີ່ນ້ອງ. ອາຈານເພິ່ນຂາຍເຄື່ອງອຸປະກອນຕັດຜົມ ແລ້ວກະແຫວນເນາະ. ໃຫຍ່ເນາະ ກໍຂາເລີຍ ບໍ່ແຕກງ່າຍເລີຍໂຕນີ້ ໄດ້ເລື່ອງ.